ເມື່ອໂຊນີເອົາ PlayStation 2 ມາຍັດໃສ່ກະເປົາຂອງພວກເຮົາໃນຕົ້ນປີ 2000, ໂຊນີໄດ້ກາຍເປັນຈັກກະພັດແຫ່ງວົງການເກມຄອນໂຊ ດ້ວຍຄວາມສຳເລັດອັນຖະຫຼົ່ມທະລາຍຂອງ PlayStation 2. ແຕ່ຄຳຖາມທີ່ທຸກຄົນຕ່າງກໍຄິດໃນໃຈວ່າ ຈະເປັນແນວໃດ ຖ້າເຮົາສາມາດເອົາປະສົບການລະດັບນັ້ນໄປຫຼິ້ນຢູ່ໃສກໍໄດ້? ແລະ ໃນປີ 2004 ໂຊນີກໍໄດ້ໃຫ້ຄຳຕອບທີ່ສັ່ນສະເທືອນວົງການ. ມັນບໍ່ແມ່ນພຽງແຕ່ເຄື່ອງເກມພົກພາ, ມັນຄື PlayStation Portable ຫຼື PSP ອະສຸລະກາຍສີດຳ ທີ່ພ້ອມຈະມາປ່ຽນນິຍາມຂອງຄຳວ່າເກມພົກພາໄປຕະຫຼອດການ. ສິ່ງທຳອິດທີ່ເຮັດໃຫ້ທຸກຄົນຕ້ອງຮ້ອງວ້າວ ກໍຄືໜ້າຈໍ Wide Screen ຂະໜາດທີ່ຄົມຊັດສວຍງາມ. ມັນບໍ່ໄດ້ມີໄວ້ພຽງແຕ່ຫຼິ້ນເກມ, ແຕ່ມັນຄືໂຮງໜັງສ່ວນຕົວໃນມືຂອງທ່ານ. PSP ໄດ້ນຳສະເໜີນະວັດຕະກຳໃໝ່ທີ່ເອີ້ນວ່າ UMD ຫຼື Universal Media Disc. ເຮົາສາມາດຊື້ໜັງເລື່ອງທີ່ມັກມາເບິ່ງໄດ້ທັນທີ. ຍັງບໍ່ໝົດ, ມັນຍັງເປັນເຄື່ອງຫຼິ້ນເພງ MP3 ແລະ ສາມາດເບິ່ງຮູບໄດ້. PSP ບໍ່ແມ່ນແຕ່ເຄື່ອງເກມ, ມັນຄືສູນລວມຄວາມບັນເທີງຄົບວົງຈອນ. ແຕ່ຫົວໃຈຫຼັກຂອງມັນກໍຄືພະລັງສະເປັກເຄື່ອງທີ່ແຮງ ຈົນໄດ້ຮັບສາຍານາມວ່າ PlayStation 2 ໃນກະເປົາ, ກຣາຟິກທີ່ສວຍງາມ, ເກມຟອມຍັກທີ່ມີເນື້ອເລື່ອງເລິກເຊິ່ງ. ນີ້ຄືປະສົບການລະດັບຄອນໂຊແທ້ໆ ທີ່ເຮົາສາມາດພົກພາໄດ້. ແນ່ນອນ, ການເດີນທາງຂອງ PSP ຕ້ອງພົບກັບຄູ່ແຂ່ງທີ່ສົມນ້ຳສົມເນື້ອຢ່າງ Nintendo DS. ນີ້ບໍ່ແມ່ນແຕ່ພຽງການແຂ່ງຂັນເລື່ອງຍອດຂາຍ, ແຕ່ມັນຄືສົງຄາມລະຫວ່າງປັດຊະຍາ. ໃນຂະນະທີ່ Nintendo ເລືອກເສັ້ນທາງແຫ່ງຄວາມຄິດສ້າງສັນດ້ວຍຈໍສຳຜັດ ແລະ ການຫຼິ້ນເກມແບບໃໝ່ໆ ເພື່ອດຶງດູດທຸກເພດທຸກໄວ, ໂຊນີເລືອກເສັ້ນທາງແຫ່ງພະລັງທີ່ເໜືອຊັ້ນ. PSP ຕັ້ງເປົ້າໄປທີ່ເກມເມີຕົວຈິງ, ຄົນທີ່ຕ້ອງການປະສົບການທີ່ເລິກເຊິ່ງ, ສົມຈິງ ແລະ ບໍ່ຕ່າງຈາກການຫຼິ້ນເກມຢູ່ໜ້າໂທລະທັດ. ເຖິງແມ່ນວ່າໃນທີ່ສຸດ DS ຈະຊະນະສົງຄາມເລື່ອງຍອດຂາຍໄປໄດ້ ດ້ວຍການຂະຫຍາຍຕະຫຼາດໄປສູ່ກຸ່ມຄົນຫຼິ້ນໃໝ່ໆ, ແຕ່ PSP ກໍບໍ່ໄດ້ລົ້ມເຫຼວ ດ້ວຍຍອດຂາຍກວ່າ 82 ລ້ານເຄື່ອງທົ່ວໂລກ. ມັນໄດ້ພິສູດໃຫ້ເຫັນວ່າມີຕະຫຼາດຂະໜາດໃຫຍ່ສຳລັບເກມພົກພາລະດັບ AAA ແລະ ມັນກໍຄອງໃຈຄໍເກມເມີໄປໄດ້ຢ່າງສົມສັກສີ. PSP ໄດ້ໃຫ້ຄັງເກມທີ່ໜ້າຈົດຈຳໃຫ້ກັບພວກເຮົາ, ທັງການເປັນນາຍພານອອກລ່າມອນສະເຕີໃນເກມ Monster Hunter ທີ່ກາຍເປັນປາກົດການການປະຈົນໄພຂອງ Kratos ໃນ God of War ທີ່ພາກລ່າສຸດກັບ The Boy ຫັ້ນນະ, ຄວາມເປັນມາກ່ອນ Final Fantasy 7 ໃນ Crisis Core ຫຼື ການສ້າງກອງທັບໃນ Metal Gear Solid. ຕະຫຼອດອາຍຸຂອງມັນ, PSP ໄດ້ພິສູດວ່າເກມພົກພາບໍ່ຈຳເປັນຕ້ອງມີກຣາຟິກແບບງ່າຍໆສະເໝີໄປ. ມັນໄດ້ຍົກລະດັບມາດຕະຖານເປັນຕົ້ນແບບໃຫ້ກັບເຄື່ອງເກມພົກພາທີ່ມີປະສິດທິພາບສູງໃນຍຸກຕໍ່ມາ ຢ່າງ PS Vita. ມັນຄືສັນຍະລັກຂອງຄວາມເທ່, ຄວາມຫຼູຫຼາ ແລະ ການໄດ້ຫຼິ້ນເກມຟອມຍັກທຸກທີ່, ທຸກເວລາ. PSP ຈະຍັງຄົງເປັນໜຶ່ງໃນເຄື່ອງເກມທີ່ຢູ່ໃນຄວາມຊົງຈຳຂອງເຫຼົ່າເກມເມີໄປອີກດົນ. ແລ້ວເຈົ້າເດ? ເກມ PSP ເກມທຳອິດທີ່ໄດ້ຫຼິ້ນແມ່ນຫຍັງ? ຄອມເມັນມາແລກປ່ຽນຄວາມຊົງຈຳນຳກັນໄດ້ເລີຍ. ບາຍ.